ແລ້ວ ລຸງຂ້ອຍລາວເປັນຄົນຂີ້ອາຍ ລາວແບບເປັນຄົນບໍ່ມັກປາກຫັ້ນນະ ແຕ່ວ່າຂ້ອຍຢາກຂໍຄຳແນະນຳວ່າເຮົາຈະມີວິທີຝຶກແນວໃດນະ ໃຫ້ລາວແບບວ່າມັກປາກຫຼາຍຂຶ້ນເນາະ ແຕ່ລາວຈະມັກເປັນຄົນແບບຂີ້ອາຍ ມັກປາກ. ເພິ່ນຈັກປີ? 7 ປີ. 7 ປີແລ້ວ. ເພິ່ນເວົ້າໄດ້ຕອນຈັກປີ? 2 ປີ 4 ເດືອນ. 2 ປີ 4 ເດືອນ ສະແດງວ່າມີເວົ້າຊ້ານຳ ດັ່ງນັ້ນອາດຈະມີບັນຫາເລື່ອງການສື່ສານຊ້າ ແຕ່ວ່າຄັນ 2 ປີ 4 ເດືອນມີເວົ້າຊ້ານຳຊີ້ນະ ມັນອາດຈະມີ ເຂົາເອີ້ນວ່າຈັ່ງໃດ ໂລກຮ່ວມນະ ຄືມັນມີຫຼາຍແບບ ບາງຄົນເປັນພັດທະນາການຊ້າທີ່ແບບວ່າມີກຳມະພັນ ເຊັ່ນວ່າຄັນພໍ່ແມ່ເວົ້າຊ້າ ແລ້ວລູກເວົ້າຊ້າ ແຕ່ບໍ່ມີພຶດຕິກຳແປກໆໃດລະ ເຊັ່ນວ່າ ໂອເຄ ລູກເຮົາບໍ່ມີພຶດຕິກຳຫຼິ້ນຄົນດຽວ ຢູ່ໃນໂລກສ່ວນໂຕ ຫຼື ມີພຶດຕິກຳແປກໆໃນການຫຼິ້ນ ອັນນີ້ບໍ່ມີຕິ ຫຼືວ່າມີບໍ່? ກໍລາວກໍຕອນອະນຸບານເນາະ ລາວກໍຈະມີແບບຫຼິ້ນຜູ້ດຽວຫັ້ນແຫຼະ ເພາະວ່າເພື່ອນຫັ້ນລາວຈະມີແບບເດັກນ້ອຍຜູ້ດຽວ ແລ້ວຂ້ອຍກໍພະຍາຍາມແບບວ່າເອົາເຂົ້າໂຮງຮຽນ ແລ້ວສື່ສານນຳຄູເນາະ ພະຍາຍາມໃຫ້ຄູຫັ້ນພາລາວເຮັດ ພາລາວຫຼິ້ນນຳໝູ່ຫຼາຍໆຫັ້ນນະເນາະ ແຕ່ເຮົາກໍຢ້ານແບບເກີດອາການແບບວ່າເປັນເດັກເກັບກົດບໍ່ຫຍັງຫັ້ນນະ ຂ້ອຍຈຶ່ງວ່າຢາກຂໍຄຳແນະນຳວ່າ ເຮົາຈະມີວິທີເວົ້ານຳໝູ່ ສອນໝູ່ແນວໃດຫັ້ນນະ. ກ່ອນອື່ນເນາະ ເຮົາຕ້ອງຮູ້ວ່າລູກເຮົາເປັນຫຍັງກ່ອນ ເພາະວ່າໜຶ່ງ 2 ປີ 4 ເດືອນນີ້ເວົ້າຊ້ານີ້ ມັນຈະຕົກໄປຢູ່ໃນກຸ່ມພຶດຕິກຳໃດ ກຸ່ມພຶດຕິກຳທີ່ໝໍຈະກ່າວແມ່ນກຸ່ມໂລກຂອງອໍທິສຕິກ. ອໍທິສຕິກນີ້ນະ ມັນມີສາມລະດັບ. ລະດັບດີແມ່ນ high function ຄືພຶດຕິກຳແປກບໍ່ຫຼາຍ ເຂົ້າໝູ່ໄດ້ເລັກນ້ອຍ ລົມກັບໝູ່ບາງຄົນ select ເອົາວ່າຂ້ອຍມັກຜູ້ນີ້ຂ້ອຍກໍລົມ ຂ້ອຍບໍ່ມັກຜູ້ນີ້ຂ້ອຍກໍບໍ່ສົນ ເປັນລັກສະນະ introvert ຄືມັກຢູ່ໃນໂລກສ່ວນໂຕ. ອັນນີ້ຈະຈັດຢູ່ໃນກຸ່ມຂອງ autistic high function. ກຸ່ມພວກນີ້ເຂົາເຈົ້າບໍ່ມັກກ້າສະແດງອອກ ເຂົາເຈົ້າຈະມັກປິດງຽບ ແຕ່ຄັນຄົນໃດທີ່ເປັນ safe zone ລາວ ລາວຈະເປີດໄດ້ດີ. ມັນຈະເປັນຄ້າຍໆກັນກັບກຸ່ມ selective mutism ເຂົາເອີ້ນວ່າກຸ່ມທີ່ວ່າສາມາດເລືອກລົມໄດ້ແຕ່ບາງຄົນ. ບາດນີ້ການແກ້ໄຂເນາະ ຖ້າວ່ານ້ອງມີອາການຂອງອໍທິສຕິກນີ້ນະ ຈະຄ່ອນຂ້າງແກ້ໄຂຍາກ ແຕ່ຖ້ານ້ອງບໍ່ມີອາການອໍທິສຕິກ ເປັນ selective mutism ເຂົາເອີ້ນວ່າເປັນເລືອກເວົ້າກັບບາງຄົນ. ກຸ່ມພວກນີ້ແມ່ນເຮົາເນັ້ນກິດຈະກຳ ກິດຈະກຳທີ່ຕ້ອງໄດ້ຮ່ວມໝູ່ ແຕ່ວ່າບໍ່ແມ່ນການຕ້ອງອອກໄປໜ້າເວທີໃຫ້ລາວກົດດັນລາວ ບໍ່ໃຫ້ເຮັດ. ບໍ່ແມ່ນວ່າລູກບໍ່ມັກເວົ້າ ແລ້ວຄູຕ້ອງວ່າ ຊີ້ເອົາທ້າວນີ້ຂຶ້ນມາເວົ້າຢູ່ໜ້າເວທີ ບໍ່ໃຫ້ເຮັດເນາະ. ບໍ່ແມ່ນການທີ່ແບບວ່າຕ້ອງເອົາຜູ້ນີ້ຂຶ້ນມາເວົ້າໃຫ້ມັນເປັນການເວົ້າໄດ້ດີຂຶ້ນ ບໍ່ແມ່ນ. ໝໍຂໍແຕ່ເປັນການຮ່ວມກິດຈະກຳນຳໝູ່ກ່ອນ. ອັນທີໜຶ່ງຄືການຫຼິ້ນຮ່ວມໝູ່ ສົມມຸດ ແລ້ວແຕ່ກິລາຕ່າງໆ ລາວຫຼິ້ນບໍ່ ຫຼືວ່າບໍ່ຫຼິ້ນ? ເຕະບານລາວເຕະນຳໝູ່ບໍ່? ຜູ້ຍິງຫຼືຜູ້ຊາຍ? ຜູ້ຊາຍເຈົ້າ. ຄືສ່ວນຫຼາຍໝໍຢາກເນັ້ນເຂົ້າເປັນກິດຈະກຳທາງດ້ານສັງຄົມ ກິລາ ສິລະປະ ດົນຕີກ່ອນ. ສາມອັນນີ້ເປັນອັນທີ່ຈະຊ່ອຍໃຫ້ເຂົາເຈົ້າກ້າສະແດງອອກ. ດັ່ງນັ້ນກິລາຕ້ອງເປັນກິລາໝູ່ກ່ອນ ດົນຕີເປັນດົນຕີໝູ່ກ່ອນ ໃນການທີ່ຕ້ອງຮ່ວມຫຼິ້ນກັບໝູ່. ແລ້ວກະເລື່ອງຂອງສິລະປະແມ່ນຫຍັງ? ການເຕັ້ນ ການຟ້ອນ ການຫຍັງແລ້ວແຕ່ທີ່ວ່າຈະຕ້ອງໄດ້ເຂົ້າຮ່ວມໝູ່ ເປັນເບສິກພື້ນຖານ. ອັນທີສອງ ບາດນີ້ ສະພາບແວດລ້ອມທີ່ຕ້ອງປ່ຽນຢູ່ເຮືອນແມ່ນຫຍັງ? ຫ້າມເຮັດໃນສິ່ງທີ່ວ່າຕ້ອງຊັບພອດລູກຫຼາຍ. ສົມມຸດໄປຕະຫຼາດ ແມ່ຕ້ອງໃຊ້ລາວໄປຊື້ຫັ້ນຊື້ນີ້ໃຫ້ ເປັນການທີ່ຕ້ອງເລີ່ມຈາກທາງອ້ອມ ບໍ່ຕ້ອງໄປກົດດັນ. ສົມມຸດຊື້ຫອມ 5,000 ເອົາເງິນໃຫ້ລາວ ໃຫ້ລາວໄປຊື້ ຊື້ອັນນີ້ໃຫ້ແມ່ແດ່ ຊື້ອັນນີ້ໃຫ້ພໍ່ແດ່ ຊື້ອັນນີ້ໃຫ້ແດ່ ເປັນການເຂົ້າສັງຄົມ ສະພາບແວດລ້ອມລວມ. ບໍ່ເນັ້ນການໄປສື່ສານກໍໄດ້ ລາວເອົາເງິນໃຫ້ເຂົາເຈົ້າ ແລ້ວເອົາເຄື່ອງມາກໍບໍ່ເປັນຫຍັງ ແຕ່ໃຫ້ລາວເຂົ້າສັງຄົມຫຼາຍໆ ມັນຈະຄ່ອຍປັບເທື່ອລະໜ້ອຍໃນການສື່ສານແບບນີ້. ແລ້ວບາດນີ້ການເວົ້າ ທຳມະດາແລ້ວຕ້ອງປະເມີນກ່ອນວ່າລາວຢູ່ລະດັບໃດໃນການຈິນຕະນາການລາວ ແຕ່ອັນນີ້ໝໍບໍ່ໄດ້ປະເມີນ ໝໍອາດຈະຕອບໄດ້ຍາກວ່າຕ້ອງເປັນອາການແນວໃດ. ແຕ່ສິ່ງທີ່ແມ່ຕ້ອງເຮັດ ບໍ່ໃຫ້ບັງຄັບລາວເວົ້າໄດ໋ ບໍ່ແມ່ນໄປລະ ສົມມຸດວ່າຕ້ອງໄດ້ເວົ້ານີ້ນະ ສົມມຸດວ່າຕ້ອງສະບາຍດີຜູ້ນີ້ ລາວບໍ່ເວົ້າກໍບໍ່ເປັນຫຍັງ ເຮົາແຄ່ໃຫ້ລາວເຂົ້າໃຈວ່າລູກຕ້ອງເວົ້າແນວໃດ ເວລາຫາຜູ້ໃຫຍ່ ລາວເປັນເດັກໃຫຍ່ ບໍ່ແມ່ນເຮົາຊິສອນວ່າ ສະບາຍດີແມ່ລູກ ໄປຫາເພິ່ນຕ້ອງສະບາຍດີ ລາວແຮ່ງບໍ່ເຮັດ. ສົມມຸດມື້ນີ້ເຮົາຊິໄປເຮືອນແມ່ຕູ້ພໍ່ຕູ້ນີ້ ກ່ອນອື່ນເວລາເຫັນເພິ່ນນີ້ ລູກຊິເຮັດແນວໃດ? ຕ້ອງຝຶກໃຫ້ລາວຄິດ ມັນຈະກ່ຽວມາຫາ EF ທີ່ໝໍເວົ້າ ໃນການທີ່ວ່າຕ້ອງບໍ່ນຳລູກ ບໍ່ໄກລູກ ແລະ ບໍ່ຊັບພອດລູກ. ຄັນເຈົ້າຊັບພອດລາວ ເຈົ້າເຮັດໃຫ້ລາວໝົດ ເຈົ້າບໍ່ໄດ້ເປີດໂອກາດໃຫ້ລາວກ້າສະແດງອອກ ລາວກໍບໍ່ກ້າໃດ. ດັ່ງນັ້ນຕ້ອງປ່ຽນທີ່ສະພາບແວດລ້ອມ ບໍ່ແມ່ນການບັງຄັບໃຫ້ເວົ້າ. ດຽວລອງເບິ່ງ ແຕ່ວ່າຄັນນັ້ນ ຄັນເຫັນຕົວເດັກກໍໜ້າຈະດີ ແຕ່ວ່າຕົວນີ້ແມ່ນໝໍຂໍແຕ່ວ່າກິລາ ສິລະປະ ດົນຕີ ເຂົ້າຮ່ວມໝູ່ ການໄປທາງນອກ ພາລາວ ໃຫ້ລາວເຮັດແທນເຮົາ ແຕ່ບໍ່ຕ້ອງເຮັດໃຫ້ລາວ ເຮັດແຕ່ສ່ຳທີ່ພໍ. ແລ້ວກະສ່ວນເລື່ອງພາສານີ້ ອັນນີ້ບໍ່ໄດ້ປະເມີນຕົວຈິງ ກະອາດຈະເວົ້າໄດ້ຍາກວ່າ ນ້ອງມີອາການຂອງໂລກບໍ່ ຫຼືນ້ອງເປັນ selective mutism. ຄັນເປັນ selective mutism ນະ ເຂົ້າໄວລຸ້ນເກັ່ງໂພດ ເພາະວ່າຕ້ອງໄດ້ອາໄສໝູ່ເດ້ ເຫັນໝູ່ເວົ້າ ເຫັນໝູ່ຫຼິ້ນ ເຫັນໝູ່ໄປ ແລ້ວລາວກໍດີຂຶ້ນຕົວນີ້ນະ. ແຕ່ຄັນມີພຶດຕິກຳແປກໆ ຕົກຢູ່ໃນກຸ່ມອອທິສຕິກ ອັນນີ້ບໍ່ໄດ້ ອັນນີ້ຄົນລະແບບ. ແຕ່ວ່າຄັນລາວຫຼິ້ນນຳໝູ່ໄດ້ຢູ່ ເຂົ້າໝູ່ເຂົ້າສັງຄົມໄດ້ຢູ່ ມີແຕ່ແບບເນັ້ນກິດຈະກຳຫຼາຍໆ ລະພໍ່ແມ່ຢ່າສູ່ຊັບພອດລູກ ໄປຊື້ນ້ຳຊື້ຂະໜົມໃຫ້ໄປຊື້ເອງ ບໍ່ຕ້ອງຈູງໄປ ບໍ່ຕ້ອງພາໄປ ຫຼືບໍ່ຕ້ອງຊື້ໃຫ້ ໃຫ້ໄປຊື້ເອງ ຊີ້ນະ.